ເປີດພາບມາກະຢູ່ລົດທຸກຄົນເອີຍເນາະ. ໂອ້ຍ ແມ່ນວ່າໜາວຄັກ ອາກາດກະໄດ້ ໜາວອີ່ຫຼີອໍລໍ ໜາວແທ້ໜາວວ່າເນາະ. ກຳລັງເດີນທາງທຸກຄົນເອີຍເນາະ. ເອົາ ເປີດພາບມາກະໄດ້ ກະຂໍກາບທັກທາຍສະບາຍດີ ສະຫວັດດີ ໝູ່ເພື່ອນມິດສະຫາຍ ພໍ່ແມ່ພີ່ນ້ອງ ລຸງປ້າອາວອາ ປູ່ຍ່າພໍ່ເຖົ້າແມ່ເຖົ້າ ເບິດສູ່ຜູ້ສູ່ຄົນເດີ ທີ່ເບິ່ງທີ່ຊົມຄລິບຂອງຕຸສິດຢູ່ ພີ່ນ້ອງເອີຍເນາະ. ພົບພໍ້ກັນກັບຕຸສິດປັນສຸກອີກແລ້ວພີ່ນ້ອງ. ຄລິບນີ້ເປັນຄລິບທີ່ວ່າເດີນທາງ ພີ່ນ້ອງເອີຍເນາະ, ກຳລັງເດີນທາງໄປທຸລະສ່ວນໂຕ ພີ່ນ້ອງເອີຍເນາະ, ໄປວຽກກ່ຽວກັບເຂົ້າກັບນ້ຳນີ້ແຫຼະເນາະ. ກະໄປລົມວຽກກັບເຈົ້າໜ້າທີ່ຕຳຫຼວດ ພີ່ນ້ອງເອີຍເນາະ. ກະລາຍລະອຽດກະບອກບໍ່ໄດ້ດອກ ແຕ່ວ່າບໍ່ກ່ຽວກັບເລື່ອງຂອງອາເບີຍດອກ ພີ່ນ້ອງເອີຍເນາະ. ໄປລົມວຽກຂອງຕຸສິດ ພີ່ນ້ອງເອີຍ ເພາະວ່າກ່ຽວກັບເຂົ້ານ້ຳນີ້ແຫຼະເນາະ. ເພາະວ່າການສົ່ງເຂົ້າສົ່ງນ້ຳເນາະ. ແຕ່ວ່າມາກ່ຽວມາເວົ້າເລື່ອງຂອງອາເບີຍກ່ອນ ພີ່ນ້ອງເອີຍເນາະ. ມັນເປັນແບບນີ້ ພີ່ນ້ອງເອີຍເນາະ, ປະເດັນຫຼັກໆເນາະ ທີ່ວ່າເລື່ອງລາວມັນເກີດຂຶ້ນ ກະປະເດັນຍ້ອນວ່າເລື່ອງອາເບີຍປົບອອກຈາກເຮືອນຊານມີຫຍັງນີ້ແຫຼະເນາະ. ຄືທຸກຄົນຮູ້ຫັ້ນແຫຼະ ປົບອອກຈາກເຮືອນຈາກຫຍັງ ແລ້ວກະວຸ່ນວາຍກັນເນາະ, ມີເລື່ອງກັນຫັ້ນແຫຼະ ເວົ້າງ່າຍໆ ບໍ່ເຂົ້າໃຈກັນ, ຕ່າງຄົນກໍຕ່າງເວົ້າໄປໃນມຸມຂອງເຈົ້າຂອງ ພີ່ນ້ອງເອີຍ. ສ່ວນວ່າໃຜຜິດໃຜຖືກ ຕຸສິດກໍບໍ່ຈັກ FC ກໍບໍ່ຈັກ ພີ່ນ້ອງເນາະ. ພຽງແຕ່ວ່າເຮົາຟັງເບິດສອງຂ້າງສອງທາງເນາະ. ແລະມັນເປັນແນວນີ້ ພີ່ນ້ອງເອີຍ, ບັນຫາເລື່ອງເຮືອນເນາະ. ບາດນີ້ນັ້ນ ຕຸສິດນີ້ໄດ້ລົມແລ້ວກັບບ່າວສັນຍາ ໄດ້ຄຸຍກັນເນາະ, ໄດ້ຄຸຍກັນເຂົ້າໃຈກັນ. ເຮົາບໍ່ໄດ້ມີຫຍັງຜິດຖຽງກັນຢູ່ແລ້ວນະ ພີ່ນ້ອງເນາະ, ມີແຕ່ວ່າຢາກໃຫ້ເຂົ້າໃຈກັນ ກໍຄືວ່າບ່າວສັນຍາກັບອັນນັ້ນນະ ກັບທາງອັນຜູ້ໃຫຍ່ເພິ່ນກໍວ່າ ຄືການທີ່ວ່າອາເບີຍນີ້ມີສິດຢູ່ຢູ່ແລ້ວ ເລື່ອງເຮືອນນະ ມີສິດຢູ່ເຕັມທີ່ເນາະ ເລື່ອງເຮືອນ. ພຽງແຕ່ວ່າບໍ່ມີສິດຂາຍ ນັ້ນກໍຄືຄວາມໝາຍເພິ່ນວ່າ ເພິ່ນບໍ່ຢາກໃຫ້ຂາຍ ພີ່ນ້ອງ, ເພິ່ນຢາກໃຫ້ຢູ່ເນາະ, ເພິ່ນຢາກໃຫ້ຢູ່ ວ່າຊັ້ນຊະ. ແລະກໍບໍ່ໄດ້ມີບັນຫາວ່າຫ້າມວ່າ ອັນນັ້ນ ບໍ່ໃຫ້ອາເບີຍຢູ່ ຫຼືວ່າໄລ່ອາເບີຍໜີ ຫຼືວ່າຊິຍົກໃຫ້ຜູ້ອື່ນ ບໍ່ແມ່ນແນວນັ້ນ ພີ່ນ້ອງເນາະ. ໃຫ້ເຂົ້າໃຈກັນ ຄືຄວາມໝາຍຄືບ່າວສັນຍາລາວກະກັບຜູ້ໃຫຍ່ນີ້ ລາວມີເຈດຕະນາດີ ນັ້ນກໍຄືບໍ່ຢາກໃຫ້ອາເບີຍຂາຍ, ຖ້າຂາຍໄປອາເບີຍຊິໄປຢູ່ໃສຊີ້ນະເນາະ. ອັນນີ້ຕຸສິດເຂົ້າໃຈ ພີ່ນ້ອງເນາະ, ເອົາຍ້ອງເພິ່ນຄືກັນ ພີ່ນ້ອງ ໃນສ່ວນຕົງນີ້. ຖ້າເປັນຕຸສິດກະຊິບໍ່ຢາກໃຫ້ຂາຍແລ້ວເນາະ, ຜູ້ໃຫຍ່ເຮັດໃຫ້ຢູ່ວ່າຊັ້ນຊະ. ແລະບັດນີ້ເນາະ ມາໃນສ່ວນຂອງຜູ້ໃຫຍ່ທາງອາເບີຍ ທີ່ວ່າເປັນຫ່ວງອາເບີຍຫັ້ນແຫຼະ ພີ່ນ້ອງເອີຍ. ເພິ່ນກະວ່າແບບນີ້ເນາະ, ເພິ່ນກະບໍ່ໄດ້ຢາກໃຫ້ຂາຍຄືກັນເນາະ, ແຮ່ງຍິ່ງດີເລີຍ. ຕຸສິດກໍວ່າແນ່ ລົມກັນເຂົ້າໃຈເນາະ, ຕ່າງຄົນຕ່າງລົມກັນເຂົ້າໃຈ ກໍຍິ່ງດີເລີຍໃດ໋. ກໍຖືວ່າບໍ່ຢາກໃຫ້ອາເບີຍນະຂາຍ ແລະກໍໃຫ້ອາເບີຍນັ້ນໃຊ້ຊີວິດຢູ່ຫັ້ນ ທຳມາຫາກິນຢູ່ຫັ້ນ ດູແລຮັກສາເອົາຢູ່ຫັ້ນ ແລະກະໃຫ້ເປັນຄົນດີແກ່ບ້ານເມືອງ ແກ່ສັງຄົມຫັ້ນແຫຼະເນາະ. ຄືເວົ້າແຫຼະ ອະດີດເປັນຈັ່ງໃດ ເຮົາກັບໄປແກ້ໄຂບໍ່ໄດ້ດອກ ພີ່ນ້ອງ. ອາເບີຍນີ້ກໍກັບໄປແກ້ໄຂບໍ່ໄດ້, ພຽງແຕ່ວ່າຖ້າອັນນ່າ ຜູ້ຫຼັກຜູ້ໃຫຍ່ເນາະ, ຄັນວ່າອາເບີຍເປັນຄົນຊົ່ວອີ່ຫຼີ ກໍໃຫ້ອະໄພເນາະ. ສົມມຸດວ່າໃຫ້ອະໄພ ໃຫ້ໂອກາດລາວຢູ່ລອງເບິ່ງ, ກະຄັນວ່າລາວຍັງເປັນເນາະ ຖ້າວ່າລາວຊົ່ວຫັ້ນນະ ພີ່ນ້ອງ, ເຊື່ອວ່າການຈັດຕັ້ງບ້ານ ຫຼືວ່າແມ່ນຫຍັງຕ່າງໆ ເພິ່ນກໍຕ້ອງເອົາມາຕັກເຕືອນ ກ່າວເຕືອນ ຫຼືວ່າຄັນວ່າລາວເຮັດຜິດຄວາມຮຸນແຮງ ກໍເຂົາກໍຈັບລາວໄປເນາະ, ເອົາໄປບ່ອນທີ່ຄົນກະທຳຄວາມຜິດຢູ່ຫັ້ນແຫຼະ ເວົ້າຊັ້ນຊະເນາະ. ອັນນີ້ໃນມຸມມອງ ພີ່ນ້ອງເອີຍເນາະ. ແລ້ວກະແມ່ຮັກທີ່ວ່າເປັນຫ່ວງອາເບີຍເນາະ, ລາວກະເວົ້າ ລາວກະເປັນຫ່ວງ ແບບຄວາມໝາຍເປັນຫ່ວງໄວ້ກ່ອນ. ຖ້າສົມມຸດວ່າເນາະ ຄືເວົ້າແຫຼະ ໄປຟັງຄລິບ ບັດບາງເທື່ອບັດໃຫ້ອັນອາເບີຍນີ້ ຄືຊິແບບຄົນນຳບ້ານນະ ຄືວ່າບໍ່ໃຫ້ຢູ່ບໍ່ໃຫ້ຫຍັງ. ຫ້ວຍ ທາງແມ່ເພິ່ນກໍເລີຍວ່າ ຄັນວ່າເປັນແບບຊັ້ນເນາະ ຖ້າເບີຍຫັ້ນນະ ແບບວ່າໃນບໍລິເວນອ້ອມຂ້າງ ອ້ອມຫຍັງ ແບບວ່ານຳໃຜກໍວ່າບໍ່ໃຫ້ລາວຢູ່ຫັ້ນນະ ຄວາມຄິດເພິ່ນກໍເລີຍວ່າ ຄັນວ່າຂາຍ ແລ້ວໄປຊື້ບ່ອນໃໝ່ຢູ່ຊີ້ນະ ເພາະວ່າຄັນຄິດວ່າ ຢ້ານວ່າອາເບີຍນະເປັນຄົນບໍ່ດີແຫຼະ ໃຜກໍບໍ່ໃຫ້ຢູ່ຊີ້ນະ ຄວາມໝາຍເດີພີ່ນ້ອງເດີເນາະ. ແມ່ຮັກເພິ່ນກໍເລີຍວ່າຢາກໃຫ້ຂາຍ ຂາຍແລ້ວກະໄປຢູ່ບ່ອນອື່ນ ແຕ່ວ່າບາດນີ້ເນາະ ໃນການຂາຍບາດນີ້ ພັດແມ່ຮັກອາເບີຍພັດບໍ່ໄດ້ເຮັດຜູ້ດຽວ ແລ້ວກະທາງອັນຜູ້ໃຫຍ່ ທາງບ່າວສັນຍາກໍບໍ່ໄດ້ເຮັດຜູ້ດຽວ ມັນລົດກໍເລີຍເຮັດກັນນຳກັນຫຼາຍຄົນ ຊ່ອຍຫຼາຍຄົນ ກໍມີແຕ່ແກ້ໄຂບັນຫາວ່າ ຖ້າແມ່ຮັກອາເບີຍນີ້ ຢາກໃຫ້ອາເບີຍໄປຢູ່ບ່ອນອື່ນ ໂດຍທີ່ຂາຍຢູ່ຫັ້ນ ກະຊິແມ່ນຂາຍແຕ່ໃນສ່ວນທີ່ແມ່ຮັກອາເບີຍເຮັດເນາະ ແມ່ຮັກອາເບີຍເຮັດ ແລ້ວກະໃຫ້ບ່າວສັນຍາ ແລ້ວກະບ່າວສັນຍານີ້ກັບຜູ້ໃຫຍ່ ແລ້ວກະມີສິດເຕັມໂຕ ກໍຖືກຕ້ອງແລ້ວເດ້ພີ່ນ້ອງ ກໍບໍ່ໄດ້ຜິດຖຽງກັນເນາະ ແກ້ໄຂບັນຫາໃນສິ່ງທີ່ວ່າມັນເກີດຂຶ້ນ. ບາດນີ້ສ່ວນປະເດັນມັນເກີດຂຶ້ນອີກ ບາດນີ້ສ່ວນປະເດັນທີ່ວ່າອາເບີຍນີ້ກັບບ່າວພອນ ອັນນີ້ເຮົາບໍ່ຮູ້ພີ່ນ້ອງ ສອງຄົນເທົ່ານັ້ນທີ່ຮູ້ດີ ລະຫວ່າງບ່າວພອນ ແລ້ວກະອາເບີຍເນາະ ວ່າເລື່ອງລາວມັນເກີດຂຶ້ນອີ່ຫຍັງ ອີ່ຫຍັງຜິດຖຽງກັນແບບໃດ ສອງຄົນນີ້ຮູ້ດີ ແລ້ວກະເມຍລາວຮູ້ດີພີ່ນ້ອງເນາະ. ທາງບ່າວພອນ ບ່າວພອນກໍຢືນຢັນໃນທາງບ່າວພອນພີ່ນ້ອງເອີຍ ກໍບໍ່ຕິລາວເນາະ ບໍ່ຕິລາວ. ບາດນີ້ທາງອາເບີຍກໍຢືນຢັນໄປໃນທາງອາເບີຍ ກໍບໍ່ຕິອາເບີຍອີກ. ຄືຕຸສິດເວົ້າຕົງໆເລີຍວ່າ ຕ່າງຄົນຕ່າງເວົ້າໃນມຸມຂອງຕົວເອງ ແລ້ວກະຄືຕຸສິດບໍ່ໄດ້ຢູ່ໃນເຫດການ ຕຸສິດກໍຈັກຊິເຊື່ອໃຜ ແລະ FC ກໍເຊັ່ນກັນໃດ໋ພີ່ນ້ອງເອີຍເນາະ ຕັດສິນບໍ່ໄດ້ວ່າຜູ້ໃດຜິດຜູ້ໃດຖືກຊີ້ນະພີ່ນ້ອງ. ແລະສິ່ງທີ່ເຮັດໄດ້ນັ້ນກໍຄືແບບ ຖ້າສົມມຸດວ່າເລື່ອງມັນຮອດເຈົ້າໜ້າທີ່ ກໍສອງຄົນເຂົານີ້ແຫຼະ ຄູ່ກໍລະນີແຫຼະເວົ້າກັນເອງ ບໍ່ມີໃຜໄປປົກປ້ອງເອົາໃຜໄດ້ເດ້. ແລ້ວກະເຈົ້າໜ້າທີ່ເພິ່ນຊິມີວິທີທາງຂອງເພິ່ນເນາະ ຄັນວ່າຕ້ອງ ແຕ່ວ່າກໍຕ້ອງໃຫ້ເປັນທຳ ເປັນທຳເບິດທັງສອງຝ່າຍເດ້ ເວົ້າຊີ້ຊະເນາະ ຊິອຽງນັ້ນອຽງນີ້ບໍ່ໄດ້ເດ້. ຄັນວ່າເຈົ້າໜ້າທີ່ຕ້ອງເຮັດໜ້າທີ່ໃຫ້ມັນຖືກຕ້ອງຫັ້ນນະ ເວົ້າງ່າຍໆຊະ. ແລະ ຄັນວ່າເມືອງລາວເຮົາເນາະ ບ້ານເມືອງລາວເຮົາ ຄັນວ່າ ຄັນມັນເປັນກໍລະນີແບບນີ້ຫັ້ນນະ ເຈົ້າກໍວ່າຂ້ອຍ ຂ້ອຍກໍວ່າເຈົ້າ ມັນມີຢູ່ສອງຄົນເນາະພີ່ນ້ອງເນາະ. ເອົາແບບຊີ້ ສຳລັບຄວາມຄິດຕຸສິດໃດ໋ ກິນນ້ຳສາບານເລີຍເນາະ ອາເບີຍ ອາເບີຍກໍກິນ ບ່າວພອນ ບ່າວພອນໝັ້ນໃຈ ບ່າວພອນກໍແບບວ່າກັບອາເບີຍນີ້ເອົາກັນເລີຍເນາະ ຫຼືວ່າຄືບ້ານຕຸສິດສ່ວນຫຼາຍນະ ແບບວ່າຄັນເງິນເຮ່ຍເງິນເສຍອີ່ຫຍັງ ແບບວ່າຄັນບໍ່ມີຫຼັກຖານນະ ຄືຫຍ້ຳເຂົ້າ ເຂົາເອີ້ນຫຍ້ຳເຂົ້າສານ ຫຍ້ຳເຂົ້າສານເນາະ ຫຍ້ຳເຂົ້າສານ ແບບວ່າ ຖ້າວ່າມັນຫາກຊິມີດອກວິທີ ຖ້າໃຜເຄີຍໄດ້ຍິນເດີ ຫຍ້ຳນີ້ຄັນໃຜເອົາ ຫຼືວ່າໃຜຕົວະ ຫຼືວ່າໃຜເວົ້າບໍ່ຈິງນີ້ ເຂົ້າສານຕິດຄໍຕາຍເດ້ພີ່ນ້ອງເອີຍ. ເຂົ້າສານນີ້ມັນຊິຕິດຄໍແບບໜຽວເດ້ ຈົນເທົ່າແບບວ່າເຈົ້າຍອມຮັບ ມັນກະຊິຄ່ອຍມາຍອອກ ແບບວ່າສິ່ງສັກສິດຫັ້ນນະ ເຂົາເອີ້ນວ່າຫຍ້ຳເຂົ້າສານ ຫຼືວ່າກິນນ້ຳສາບານເນາະ ໃຫ້ຊີວິດຈິບຫາຍວາຍວອດ ໃຫ້ຊີວິດມີອັນເປັນໄປເນາະ ໃຫ້ຊີວິດມີອັນເປັນໄປພີ່ນ້ອງເອີຍ. ຖ້າວ່າຂ້ອຍຕົວະເນາະ ຍົກຕົວຢ່າງ ຖ້າວ່າຂ້ອຍຕົວະ ຖ້າວ່າຜູ້ນີ້ຕົວະເນາະ ທ້າວກໍຕົວະ ໃນຄັ້ງນີ້ເວົ້າບໍ່ແມ່ນຄວາມຈິງ ເວົ້າເທັດ ໃຫ້ທ້າວນີ້ມີອັນເປັນໄປ ຊີວິດບໍ່ເກີດບໍ່ເງີຍບໍ ຫຼືວ່າເວົ້າໄປ ຄັນວ່າອັນໜັກອີ່ຫຼີກໍໃຫ້ອັນເປັນຫຍັງໄປບໍ ໃນ 3 ວັນ 7 ວັນ ອີ່ຫຍັງກໍວ່າໄປ. ແຕ່ຄັນວ່າບໍ່ຫັນໜ້າຄຸຍກັນຫັ້ນນະ ມັນກໍມີວິທີນີ້ອີກວິທີໜຶ່ງ ສາບານເລີຍຕໍ່ສິ່ງສັກສິດ. ແຕ່ຄັນວ່າຜູ້ໃດທີ່ວ່າ ຖ້າອາເບີຍນີ້ເຮັດນີ້ ອາເບີຍຊິຢ້ານໂລດເນາະ ຫຼືວ່າຜູ້ໃດແບບວ່າບໍ່ແມ່ນເລື່ອງຈິງນີ້ຊິຢ້ານເນາະ. ແຕ່ຂ້ອຍເຊື່ອວ່າຄວາມຈິງມີພຽງໜຶ່ງດຽວ ໝັ້ນໃຈແຫຼະ ຄືມີວິທີນີ້ແຫຼະທີ່ຊິເຮັດໄດ້ ຄືຕຸສິດວ່າເນາະ ສາບານທັງສອງຄົນເລີຍເນາະ ພີ່ນ້ອງເອີຍ ຮະ ພີ່ນ້ອງເນາະ. ໂມນີ້ກໍໄປນຳ ມື້ນີ້ ໂມນີ້ຊິຕື່ນນອນແຫຼະ ໂມນີ້ນອນຢູ່ລົດເນາະ ພໍ່ກໍພໍ່ຄົນມັກເວົ້າດັງຊ້ຳ ພີ່ນ້ອງເອີຍເນາະ. ເອົາ ບາດນີ້ກໍຕຸສິດກໍ ຈະມາຂໍອະທິບາຍອີກເທື່ອໜຶ່ງເນາະ ເລື່ອງເຮືອນເນາະ ໃນເມື່ອວ່າມັນບໍ່ມີບັນຫາກັນແລ້ວເນາະ ໃນເມື່ອວ່າຕຸສິດກໍໄດ້ລົມກັນແລ້ວກັບບ່າວສັນຍາ ໂອເຄ ເຂົ້າໃຈກັນ ຜູ້ໃຫຍ່ກໍເຂົ້າໃຈກັນ ກໍຄືມີຈຸດປະສົງດຽວ ອຸດົມການອັນດຽວກັນ ໃຫ້ອາເບີຍນະໄດ້ຢູ່ເນາະ ກໍຊິມີແຕ່ຕຸສິດກໍຊິມີແຕ່ໄປສົ່ງເພິ່ນ ສົ່ງເພິ່ນຢູ່ເຮືອນ ແລ້ວກໍໃຫ້ເພິ່ນໃຊ້ຊີວິດຢູ່ໃນເຮືອນໃນຊານເພິ່ນ ໃຫ້ເບິ່ງແຍງດູແລຮັກສາເອົາເນາະ ໂດຍສິ່ງທີ່ຜູ້ໃຫຍ່ຊ່ອຍ. ບາດນີ້ປະເດັນໂຕນີ້ເນາະ ບາດນີ້ມັນມີຫຼາຍປະເດັນເຂົ້າມາເດ້ ປະເດັນທີ່ວ່າລາວຊົ່ວ ລາວບໍ່ດີ ລາວກະທຳຄວາມຜິດອີ່ຫຍັງຕ່າງໆນານາຫັ້ນ ອັນນັ້ນກະແລ້ວແຕ່ຊິວ່າເນາະ ແລ້ວແຕ່ຊິວ່າ ອັນນັ້ນມັນກະ ຄືຕຸສິດກະໄດ້ຍິນແຕ່ເຂົາ ໄດ້ຍິນແຕ່ຄົນເວົ້າເນາະ ໄດ້ຍິນແຕ່ເວົ້າ ແຕ່ເຮົາກໍບໍ່ໄດ້ເຄີຍສຳຜັດເນາະ ແຕ່ວ່າກໍແລ້ວແຕ່ນະ ເວົ້າງ່າຍຊະ ມີແຕ່ວ່າເຮືອນຊານດິນເປັນຂອງລາວກໍໃຫ້ລາວຢູ່ ອັນນັ້ນໂອເຄ ຖືກຕ້ອງ ອັນນັ້ນເນາະ ແຕ່ວ່າສ່ວນເລື່ອງລາວໄປເຮັດຜິດອີ່ຫຍັງ ໃຫ້ລາວເຄຍ ໃຫ້ລາວຈັດການ ເຮົານີ້ຊິໄປເຄຍໄປຈັດການໃຫ້ຄົນທີ່ກະທຳຄວາມຜິດ ໃຫ້ຜິດມາເປັນຖືກນີ້ຍາກເນາະ ຄັນວ່າລາວເຮັດ ພີ່ນ້ອງ ໃຫ້ລາວຍອມຮັບເອງ ຄືເລື່ອງໜີ້ເນາະ ເລື່ອງໜີ້ ຄັນວ່າລາວໄປຕິດໜີ້ ກໍໃຫ້ລາວໃຊ້ໜີ້ ເວົ້າງ່າຍໆ ຄັນວ່າລາວຍອມຮັບ ມັນເລື່ອງຂອງລາວເດ້ ອັນນັ້ນຕຸສິດເດ້ເນາະ ອັນຕຸສິດວ່ານະ ຕຸສິດບໍ່ໄປຊໍ້ໄປຫຍຸ້ງເລື່ອງໂຕນັ້ນເນາະ ຫຼືວ່າແນວໃດ ພີ່ນ້ອງເອີຍເນາະ ຄັນວ່າບາດນີ້ ຄັນວ່າເລື່ອງລາວອັນຕິດຫືດຕິດຢາ ສູບຢາແມ່ນຫຍັງກະ ໂອ້ຍ ຫຼາຍຄູ່ມື້ນີ້ນະ ບໍ່ຕ້ອງເວົ້າດອກພີ່ນ້ອງເອີຍ ຫຼາຍ ບໍ່ແມ່ນແຕ່ນ້ອງອາເບີຍດອກ ຄັນເວົ້ານະ ຄັນຊິປຽບທຽບນະ ຄົນຊົ່ວຫຼາຍ ຄັນວ່າຊັ້ນນະ ຫຼາຍອີ່ຫຼີໃດ ຢູ່ໃສກໍມີ ເລື່ອງຢານີ້ ຢູ່ໃສກໍມີ ມີເບິດເນາະ ມີເບິດ ແລະມັນກໍຂຶ້ນຢູ່ກັບລາວ ລາວຊິດີຊິຊົ່ວກໍເລື່ອງຂອງລາວຫັ້ນນະ ຕຸສິດກໍບໍ່ໄປກ່ຽວຂ້ອງ ແລະກໍບໍ່ໄປເວົ້າວ່າ ສົມມຸດວ່າຄົນສູບຢູ່ກໍຊິວ່າ ໂອ້ຍ ລາວບໍ່ໄດ້ສູບໃດ ລາວເປັນຄົນດີ ອັນນັ້ນກໍບໍ່ກ້າເວົ້າ ບໍ່ກ້າເວົ້າອີ່ຫຍັງທັງນັ້ນນະ ຄັນບໍ່ແມ່ນກ່ຽວກັບ ຄືຕຸສິດເວົ້າ ຈຸດປະສົງກໍແຄ່ວ່າ ເຄຍບັນຫາເລື່ອງເຮືອນກັບດິນໃຫ້ລາວ ແຄ່ນັ້ນ ພີ່ນ້ອງເອີຍເນາະ ແຄ່ນັ້ນເດ້ ນອກເໜືອຈາກນັ້ນກະຈັ່ງວ່າກັນເດີພີ່ນ້ອງເດີ ເນາະ ເອົາ ຄືເມື່ອນີ້ເນາະ ຄັນເປັນໄປໄດ້ນະ ຕຸສິດກະຢາກໃຫ້ອັນບ່າວພອນກັບອັນອາເບີຍຫັ້ນນະເນາະ ສອງອ້າຍນ້ອງເພິ່ນນະລົມກັນ ເຄຍກັນເນາະ ເຄຍກັນວ່າຈັ່ງໃດ ບາງເທື່ອຄັນວ່າໃຈເຢັນລົງຫັ້ນນະເນາະ ຄິດເຖິງຕອນຮັກແພງ ຄືວ່າ ຄືຄິດເຖິງຕອນຢູ່ນຳກັນເນາະ ຊ່ອຍກັນນັ້ນແຫຼະ ຄືອັນຕອນບ່າວພອນເປັນສະພານບຸນເນາະ ເປັນສາຍບຸນຊ່ອຍເຫຼືອນ້ອງອາເບີຍ ກະເຫັນບ່າວພອນກະຮັກແພງກັນ ຊ່ອຍກັນເຕັມທີ່ເນາະ ກໍຢາກໃຫ້ຄິດເຫັນຕອນນັ້ນເນາະ ຕອນທີ່ຊ່ອຍເຫຼືອກັນ ກະຄືອາເບີຍນີ້ເນາະ ຖ້າຫາກວ່າເຮົາຮູ້ແລ້ວວ່າຢູ່ໃກ້ແຫຼະມີບັນຫາ ລາວມັກກໍ່ບັນຫາໃຫ້ ເຮົາກໍບໍ່ຢູ່ໃກ້ດີກວ່າເດ້ ເຮົາກໍບໍ່ຢູ່ໃກ້ດີກວ່າ ເຖິງວ່າເຮົາຊິຢາກຢູ່ປານໃດກະ ຫຼືວ່າຈັ່ງໃດກະ ຄືຖ້າເປັນຕຸສິດ ຕຸສິດຈະບໍ່ຂໍຢູ່ໃກ້ດີກວ່າເນາະ ໃນເມື່ອວ່າເຮົາຮູ້ຢູ່ແລ້ວວ່າ ຖ້າວ່າລາວເປັນຄົນບໍ່ດີເນາະ ຫຼືວ່າລາວຕິດຫືດຕິດຢາ ໃນເມື່ອເຮົາຮູ້ຢູ່ແລ້ວນີ້ ໂອ້ ອັນຕະລາຍເດ້ ຄັນເຮົາໄປຢູ່ໃກ້ເດ້ເນາະ ອັນຕະລາຍ ແຮງເຕັກ ຄັນວ່າເຮົາປະເງິນປະຄຳ ເຮົາຖິ້ມຂອງມີຄ່າໄວ້ນີ້ ໂອ້ຍ ອັນຕະລາຍ ອັນນີ້ບໍ່ໄດ້ເວົ້າໂທດໃຜເດີພີ່ນ້ອງເດີ ເພື່ອເປັນຄະຕິເຕືອນໃຈ ໃຫ້ເປັນບົດຮຽນ ວ່າຊັ້ນຊະ ໃຫ້ເປັນບົດຮຽນວ່າເຮົາຫຼີກໄດ້ເຮົາກໍຫຼີກເນາະ ຫຼີກບັນຫານະ ພີ່ນ້ອງ ເວົ້າງ່າຍໆຊະ ຖ້າວ່າເຮົາເຫັນແລ້ວ ເຮົາແນມເຫັນແລ້ວ ເຮົາຮູ້ແລ້ວວ່າບຸກຄົນຜູ້ນີ້ນີ້ ຖືວ່າຢູ່ໃກ້ແລ້ວມີບັນຫານະ ເວົ້າຊີ້ຊະ ແລ້ວກໍບໍ່ຢູ່ດີກວ່າ ເຮົາຜູ້ດີ ເຮົາຜູ້ວ່າເປັນຜູ້ໃຫຍ່ນີ້ ເຮົາຕັດບັນຫາເລີຍເນາະ ຕັດບັນຫາເລີຍ ກໍຄືວ່າກັນໄວ້ກ່ອນຫັ້ນນະ ກັນໄວ້ກ່ອນເນາະ ວ່າຊັ້ນຊະ ແຕ່ວ່າເລື່ອງທີ່ອາເບີຍເປັນຈັ່ງໃດນັ້ນບໍ່ຮູ້ເດີ ຕຸສິດບໍ່ຂໍຕັດສິນວ່າລາວດີຫຼືບໍ່ດີ ບໍ່ຂໍຕັດສິນ ເພາະວ່າຕຸສິດບໍ່ໄດ້ເຄີຍສຳຜັດ ບໍ່ໄດ້ເຄີຍຢູ່ໃກ້ ແລ້ວກໍບໍ່ໄດ້ຢາກຄື FC ວ່າຕຸສິດເອົາໄປຢູ່ນຳແດ່ ກໍຊິເອົາມາຢູ່ນຳ ເຮືອນລາວກໍມີພີ່ນ້ອງ ໃຫ້ລາວໄປຢູ່ເຮືອນລາວຫັ້ນແຫຼ້ວ ໃຫ້ລາວຢູ່ເຮືອນລາວ ຄືພະນັກງານຕູ້ສິດກະສີ່ຄົນໄດ້ເດ້ໃນເຮືອນນະ ຫ້າຄົນເຖິງຕູ້ຍຸງ ຕູ້ຍຸງກໍໄປໆມາໆເນາະ. ເຮົາກໍເບິ່ງຄືກັນ ຄືຮູ້ຢູ່ວ່າ ຄັນວ່າລາວເປັນໂຕບັນຫາ ລາວອັນນັ້ນກະ ເຮົາກະບໍ່ໃກ້ເທົ່ານັ້ນແຫຼະ ພີ່ນ້ອງເອີຍເນາະ. ໃຫ້ລາວມີເຮືອນມີຊານລາວ ໃຫ້ລາວຢູ່ເຮືອນຢູ່ຊານລາວ ເພາະວ່າຜູ້ໃຫຍ່ກໍເຮັດໃຫ້ເດ້ ຍ້ອນວ່າບໍ່ຢາກໃຫ້ລາວໄປຢູ່ທາງອື່ນ ແລ້ວກະເລ່ລ່ອນ ແລ້ວກະສ້າງບັນຫາໃຫ້ແກ່ສັງຄົມຫັ້ນແຫຼະ. ຕູ້ສິດຄິດວ່າຜູ້ໃຫຍ່ເພິ່ນເຮັດຖືກ ເພິ່ນຈັ່ງສ້າງເຮືອນ ສ້າງຊື້ດິນໃຫ້ລາວຢູ່ເປັນຫຼັກແຫຼ່ງເນາະ. ຖ້າວ່າລາວສ້າງບັນຫາກະ ມັນກະຈົບໃນທີ່ນັ້ນ ໃນບ່ອນນັ້ນຊີ້ນາ ດີກວ່າລາວຊິຍ້າຍໄປເລື້ອຍໆ ແລ້ວກະສ້າງບັນຫາໄປເລື້ອຍໆເນາະ. ເອີຍ ພີ່ນ້ອງເອີຍ ເອົ້າ ຕອນນີ້ກະກຳລັງເດີນທາງ ພີ່ນ້ອງເອີຍ. ດຽວຈັ່ງໃດຈັ່ງວ່າກັນເນາະ. ດຽວຮອດບ່ອນກ່ອນຊິຖ່າຍຄລິບໃຫ້ເບິ່ງເລັກນ້ອຍເນາະ ເພາະວ່າບ່ອນທີ່ຕູ້ສິດໄປນີ້ເປັນບ່ອນທີ່ເອື້ອຍຂອງອາເບີຍຢູ່ເດ້ ເພາະວ່າຕູ້ສິດຈະໄປລົມວຽກກັບອັນນ່າ ເຈົ້າໜ້າທີ່ຕຳຫຼວດ ເລື່ອງວຽກເລື່ອງງານນີ້ແຫຼະເນາະ. ຈະໄປຄຸຍກັນກ່ອນ ເພາະວ່າທ້າຍປີແລ້ວເນາະ ເພາະວ່າຕູ້ສິດນີ້ສົ່ງເຂົ້າສົ່ງນ້ຳເດ້ໃຫ້ໃນນັ້ນເນາະ ວ່າຊີ້ຊະ. ແຕ່ຊິບໍ່ໄດ້ຖ່າຍໃຫ້ເບິ່ງເດີ ຕອນເຮົາໄປລົມກັນ ເພາະວ່າມັນກະເຈົ້າໜ້າທີ່ເນາະ ເພິ່ນບໍ່ໃຫ້ຖ່າຍເດ້ ພີ່ນ້ອງເອີຍ. ກະຊິປະມານສ່ຳນີ້ແຫຼະ ພີ່ນ້ອງເອີຍເນາະ. ດຽວຈະປິດຄລິບກ່ອນ ດຽວໄປຮອດພຸ້ນຈັ່ງວ່າກັນ ພີ່ນ້ອງເອີຍເນາະ. ໂອເຄ ທຸກຄົນເອີຍເນາະ ສະບາຍດີພີ່ນ້ອງ. ຫຼັງຈາກທີ່ຕູ້ສິດໄດ້ເຂົ້າໄປຫາ ຫຼືວ່າເຂົ້າໄປພົບເນາະ ເຈົ້າໜ້າທີ່ຕຳຫຼວດ ກໍເປັນພໍ່ຮັກເນາະ ນັບຖືເພິ່ນເປັນພໍ່ ເອີ້ນເພິ່ນພໍ່ ເປັນພັນໂທເນາະ ເປັນຫົວໜ້າຢູ່ນີ້ ວ່າຊັ້ນຊະ. ໄດ້ເຂົ້າໄປປຶກສາຫາລືນຳເພິ່ນໃນຫຼາຍໆເລື່ອງ ໂດຍສະເພາະກໍມາວຽກເຈົ້າຂອງເນາະ ເລື່ອງເຂົ້າເລື່ອງນ້ຳແດ່ ປຶກສາຫາລືເລື່ອງການຄ້າຂາຍນີ້ແຫຼະ ພີ່ນ້ອງເອີຍເນາະ. ແລ້ວກໍຕ່າງຊື້ດອກໄມ້ ຊື້ກະເຊົ້າດອກໄມ້ມາອວຍພອນເນາະ ເນື່ອງໃນໂອກາດປີໃໝ່ສາກົນ ວ່າຊັ້ນຊະ. ກໍໄດ້ຄວາມຮູ້ຫຼາຍອັນຫຼາຍຢ່າງເດ້ພີ່ນ້ອງ ໄດ້ຄວາມຮູ້ຫຼາຍ ເພາະວ່າໃນຫຼາຍອັນຫຼາຍຢ່າງເພິ່ນກໍຜ່ານມາກ່ອນເຮົາຫຼາຍເນາະ ຜ່ານມາກ່ອນຕູ້ສິດຫຼາຍ ຊັ້ນຊິເອີ້ນເພິ່ນພໍ່ເນາະ. ຄືສຳລັບໂຕຕູ້ສິດເອງພີ່ນ້ອງ ຄືເວົ້ານີ້ ຕູ້ສິດກໍບໍ່ໄດ້ວ່າເປັນຄົນທີ່ເອົາປຽບຜູ້ໃດ ໂອ້ອວດອີ່ຫຍັງມາກມາຍດອກ ພຽງແຕ່ວ່າຕູ້ສິດກະຄິດວ່າຕູ້ສິດຢູ່ໃນປະເທດລາວເນາະ ຕູ້ສິດກະຢູ່ໃນຜືນແຜ່ນດິນລາວເນາະ ຢູ່ພາຍໃຕ້ການນຳ ການປົກຄອງ ພາຍໃຕ້ກົດໝາຍຂອງລາວອັນດຽວກັນ. ຕໍ່ໃຫ້ເຈົ້າຊິຢູ່ໃສກໍຕາມນະ ເວົ້າງ່າຍໆຊະ ເຈົ້າຊິຢູ່ເຂດແດນໃດກໍຕາມ ຖ້າຢູ່ພາຍໃນບໍລິເວນປະເທດລາວຫັ້ນນະພີ່ນ້ອງ ເຈົ້າກໍຢູ່ພາຍໃຕ້ກົດໝາຍອັນດຽວ ການປົກຄອງອັນດຽວ ລະບອບອັນດຽວ ເວົ້າງ່າຍໆຊະເນາະ. ຕໍ່ໃຫ້ເຈົ້າຊິເປັນນັກເລງ ນັກທຸລະກິດ ນັກຄ້າຂາຍ ເປັນອີ່ຫຍັງ ຊາວໄຮ່ຊາວນາເນາະ ຊາວຮົ້ວຊາວສວນ ແມ່ນຫຍັງກໍຕາມ ຫຼືວ່າຄົນຕ່າງປະເທດກໍຕາມທີ່ມາຢູ່ໃນລາວນີ້ ລ້ວນແລ້ວແຕ່ຢູ່ໃນການປົກຄອງຂອງກົດໝາຍລາວເບິດ. ຖ້າບຸກຄົນໃດເນາະພີ່ນ້ອງ ທີ່ບໍ່ນັບຖືຕໍ່ກົດໝາຍເນາະ ຂອງປະເທດຊາດທີ່ເພິ່ນໄດ້ແຕ່ງຕັ້ງຈັດຕັ້ງໄວ້ນະ ສະແດງວ່າບຸກຄົນຜູ້ນັ້ນນະ ຖືວ່າກຳລັງໝິ່ນປະໝາດໃນອັນກົດໝາຍບ້ານເມືອງເນາະ. ຖ້າບຸກຄົນໃດທີ່ເວົ້າວ່າ ໂອ້ຍເນາະ ບໍ່ສົນກົດໝາຍລາວນີ້ ບໍ່ກ່ຽວເນາະ ຂ້ອຍຕັດສິນເອງນີ້ ໜັກໃດ໋ພີ່ນ້ອງເອີຍ ໜັກໃດ໋. ໝິ່ນປະໝາດ ບໍ່ແມ່ນວ່າໝິ່ນປະໝາດ ໝິ່ນປະໝາດປະເທດຊາດ ໝິ່ນປະໝາດກົດໝາຍເດ້ເນາະ. ມີແຕ່ວ່າບໍ່ຕ້ອງຢູ່ໃນປະເທດນີ້ ຄັນແບບນັ້ນເນາະ ເນາະ. ປັນຫຍັງຕູ້ສິດຈັ່ງເວົ້າແນວນີ້? ເພາະວ່າເດີພີ່ນ້ອງເດີ ຕູ້ສິດຊິມາອະທິບາຍໃຫ້ມັນລະອຽດ ເພາະວ່າໃນກໍລະນີທີ່ທ້າວອາເບີຍນີ້ນະ ວ່າຕູ້ສິດກໍໄດ້ໂອ້ລົມກັບອັນຜູ້ຫຼັກຜູ້ໃຫຍ່ ລົມກັນຫຼິ້ນຊື່ໆດອກ ບໍ່ແມ່ນວ່າມີໃຜມາອັນເອົາລັດເອົາປຽບຂ້ອຍດອກ ຫຼືວ່າຂ້ອຍເຈີໃນສະຖານະການແບບນັ້ນດອກ. ຂ້ອຍລົມກັນຫຼິ້ນກັບຊຸມເພິ່ນ ຊຸມຜູ້ຫຼັກຜູ້ໃຫຍ່ ຊຸມພໍ່ເພິ່ນ ກໍເວົ້າໃນທຳນອງອັນດຽວກັນນັ້ນແຫຼະພີ່ນ້ອງ ທຳນອງທີ່ເທົ່າທີ່ຕູ້ສິດໄດ້ຮຽນມາ ແລ້ວກະເພິ່ນກະເວົ້າຄືກັນກັບຕູ້ສິດເວົ້າໃນຄລິບແຫຼະວ່າ ກໍລະນີນ້ອງອາເບີຍນີ້ພີ່ນ້ອງ ມັນແບ່ງອອກເປັນສ່ວນເປັນສ່ວນກັນ. ເອົາສ່ວນທີ່ອາເບີຍຜິດກ່ອນພີ່ນ້ອງເນາະ ສ່ວນທີ່ອາເບີຍຜິດຫັ້ນ ຜິດຕົວໃດແດ່? ຄືສົມມຸດວ່າທາງອັນນ່າ ທາງບ້ານເນາະ ທາງນັ້ນເວົ້າມາວ່າ ຜິດທີ່ລາວໄປຫາຕິດໜີ້ຕິດສິນບໍເນາະ ຜິດ ຖ້າວ່າຜິດລາວຕິດຫືດຕິດຢາ ສູບຢາມ້າ ຫຼືວ່າລາວອາລະວາດ ຫຼືວ່າລາວຂີ້ລັກງັດແງະ ອັນນັ້ນມັນອີກສ່ວນໜຶ່ງເນາະ. ຖ້າວ່າມີຫຼັກຖານເນາະ ຄຳວ່າລາວໄປລັກ ຖ້າມີຫຼັກຖານກໍຈັບລາວ ກໍຖືກຕ້ອງເດ້ ມອບໃຫ້ການຈັດຕັ້ງ ມອບໃຫ້ກົດໝາຍເນາະ. ແລ້ວກໍຖ້າຫາກວ່າອັນລາວໄປຕິດໜີ້ ບາດນີ້ລາວໄປຕິດໜີ້ບຸກຄົນໃດໜຶ່ງ ກະໃຫ້ລາວຮັບໃຊ້ ຖ້າລາວບໍ່ໃຊ້ ຄືຍົກຕົວຢ່າງແນ່ ລາວມີຄູ່ກໍລະນີລາວວ່າລາວຕິດ 4 ລ້ານ ກະໃຫ້ອັນເຈົ້າຂອງໜີ້ມາທວງຖາມເອົານຳລາວ. ຖ້າວ່າລາວບໍ່ໃຊ້ຈ່າຍ ແຕ່ວ່າລາວຍອມຮັບວ່າລາວຕິດ ແຕ່ລາວວ່າລາວບໍ່ຈ່າຍ ກະໃຫ້ໄປຟ້ອງສານເນາະ ໄປຟ້ອງເອົາວ່າລາວຊິຮັບຜິດຊອບແບບໃດນະ ໃນອັນເຈົ້າໜ້າທີ່ເພິ່ນເວົ້ານະ. ຖ້າສົມມຸດວ່າລາວອັນຮັບຜິດຊອບວ່າ ໂອ້ຍ ຂ້ອຍຕິດແທ້ແຫຼະ ແຕ່ຂ້ອຍບໍ່ມີ ຂ້ອຍສາມາດໃຊ້ໄດ້ແຕ່ເດືອນລະ 50 ພັນ ຫຼືວ່າເດືອນລະແສນຈັ່ງຊີ້ ກະມັນຈຳເປັນໃດພີ່ນ້ອງ ກະຕ້ອງຕາມນັ້ນເນາະ ຕ້ອງຕາມນັ້ນ ຕ້ອງຕາມນັ້ນ ຕ້ອງແບບນັ້ນ ຟ້ອງເອົາເນາະ ກໍລະນີນ້ອງອາເບີຍພີ່ນ້ອງ. ແລະບັດນີ້ ໃນກໍລະນີທີ່ວ່າມັນເປັນປະເດັນຢູ່ອັນນີ້ເນາະ ເລື່ອງເຮືອນ ເລື່ອງດິນ ເລື່ອງຫຍັງນີ້ທີ່ເປັນປະເດັນຢູ່ຫັ້ນນະພີ່ນ້ອງ ເພາະວ່າດິນນັ້ນເປັນຊື່ລາວ ໃນຄລິບມີຜູ້ພາໄປຊື້ ລາວກໍແປະໂປ້ຄັກແນ່ເນາະ ມັນເປັນກຳມະສິດສ່ວນບຸກຄົນ ເຈົ້າຂອງທີ່ດິນເນາະ. ເດີ ຟັງເດີພີ່ນ້ອງເດີ ກົດໝາຍລາວນະ ອັນນີ້ນະ ຖ້າວ່າລາວກະທຳຄວາມຜິດອັນໃດກໍຕາມເນາະ ອັນໃດກໍຕາມ ລາວເຂົ້າຄຸກເຂົ້າຕາລາງ 10 ປີ ຫຼື 20 ປີ ຫຼືຈັກປີກໍຢ່າ ດິນດອນຂອງລາວທຸກຢ່າງ ມັນກໍຍັງເປັນຂອງລາວຄືເກົ່າ ກຳມະສິດເປັນຂອງລາວຄືເກົ່າເດີ. ຟັງເດີ ຂ້ອຍຊິເວົ້າເດີ. ຖ້າໃຜຄິດວ່າບໍ່ແມ່ນ ມາ ຂ້ອຍຊິພາກັນລອງໄປລົມກັນເບິ່ງກັບອັນຜູ້ທີ່ຖືຄອງກົດໝາຍຂອງລາວເຮົານີ້. ມາ ຂ້ອຍວ່າມັນເປັນແບບນີ້ເນາະ ຕໍ່ໃຫ້ລາວເຂົ້າ 10 20 ປີ ມັນກໍເປັນຂອງລາວເກົ່າ ເພາະວ່າມັນເປັນຊື່ ແລະ ກຳມະສິດຂອງລາວ ແລະ ບໍ່ມີໃຜສາມາດຫາຂໍ້ອ້າງອີງອັນໃດກໍຕາມ ຫາຂໍ້ອ້າງອີງ ຫຼືວ່າຫາຄຳເວົ້າຄຳຈາອັນໃດ ທຸກສິ່ງທຸກຢ່າງທີ່ຈະມາສາມາດປ່ຽນແປງເອກະສານລາຍຊື່ເຊັນ ລາຍເຊັນ ແລະກະລາຍຊື່ໃນທີ່ດິນຕອນນັ້ນ ຍົກໃຫ້ເປັນຂອງຄົນອື່ນ ເຮັດບໍ່ໄດ້ເດັດຂາດ. ບໍ່ສາມາດເຮັດໄດ້ພີ່ນ້ອງ ບໍ່ສາມາດເຮັດໄດ້. ຕໍ່ໃຫ້ວ່າລາວເປັນຄົນຊົ່ວສ່ຳໃດກໍຕາມ ແລະ ຈະຍົກດິນລາວນີ້ມອບໃຫ້ເປັນຂອງລັດຂອງຫຼວງ ຂອງການຈັດຕັ້ງແມ່ນຫຍັງກໍຕ່າງໆ ຫຼືວ່າມອບຄົນອື່ນຕ່າງ ເຮັດບໍ່ໄດ້ ນອກຈາກວ່າລາວຕາຍ ຫຼືວ່າເສຍຊີວິດ. ໃນກໍລະນີທີ່ລາວຕາຍ ຫຼືເສຍຊີວິດແລ້ວກໍຕາມອີກ ບາດນີ້ຕ້ອງໃຫ້ຍາດພີ່ນ້ອງລາວໃດເປັນຄົນມາຮັບມໍລະດົກຕົກທອດຂອງລາວໃດ ເພາະວ່າມັນເປັນຊື່ລາວອີກ. ບາດນີ້ ສົມມຸດວ່າລາວບໍ່ມີລູກ ບໍ່ມີເມຍ ກໍແມ່ລາວ ກັບພໍ່ລາວ. ຖ້າວ່າລາວບໍ່ມີພໍ່ມີແມ່ ກໍເອົາຍາດພີ່ນ້ອງ ຍົກຕົວຢ່າງສາວໃບ ສາວໃບທີ່ວ່າລາວໄດ້ເຂົ້າສູນບຳບັດນະ ຕ້ອງເອົາສາວອັນນັ້ນອີກມາເຊັນຮັບເອົາທີ່ດິນຕອນນັ້ນໄດ໋. ມັນແບບນັ້ນໄດ໋ ເລື່ອງທີ່ດິນນີ້ເນາະ. ຫຼືວ່າສາວໃບກໍບໍ່ຢູ່ອີກ ກໍໃຫ້ເຄືອຍາດ ຍາດພີ່ນ້ອງ ລູກເອື້ອຍລູກນ້ອງ ວົງຕະກູນມາຮັບເອົາເດີ. ຂ້ອຍຊິເວົ້າເດີ ເວົ້າແບບຄົນທີ່ລົມກັນ ແບບຄົນທີ່ວ່າມີຄວາມຮູ້ຫັ້ນນະພີ່ນ້ອງ. ບໍ່ແມ່ນວ່າໄປດູຖູກວ່າຜູ້ນັ້ນຜູ້ນີ້ບໍ່ມີຄວາມຮູ້ໃດ໋ພີ່ນ້ອງ. ເວົ້າດ້ວຍຄວາມຖືກຕ້ອງ ເວົ້າໃນສິ່ງທີ່ຜູ້ໃຫຍ່ເພິ່ນຂຽນມາໃຫ້ມັນເປັນແບບນີ້ເນາະ. ກົດໝາຍມັນອອກມາແບບນີ້ ບໍ່ແມ່ນວ່າເຮົາເວົ້າໂຄມປ່າໂຄມດົງ ບໍ່ສົນ ອັນນ່າ ຕັດສິນກັນເອງ ບໍ່ສົນອີ່ຫຍັງ ບໍ່ສົນກົດໝາຍ ບໍ່ສົນ 5 ບໍ່ສົນ 10 ອີ່ຫຍັງເບິດ. ກູຊິໂຄມປ່າໂຄມດົງໄປ ກູບໍ່ສົນ ໂຕເອງເປັນຫຼັກເປັນໃຫຍ່ ໂດຍບໍ່ສົນອີ່ຫຍັງ ກໍຄືຄວາມໝາຍບໍ່ຮູ້ອີໂນ່ອີເນ່ຫຍັງເນາະ. ຄືໂລກມັນກວ້າງແລ້ວພີ່ນ້ອງ ໂລກມັນເປີດກວ້າງ. ກົດໝາຍກໍເຊັ່ນກັນ ມັນມີຫຼາຍກົດໝາຍ ກົດໝາຍບ້ານເມືອງເນາະ ລະດັບກົດໝາຍປະເທດລາວ ແລ້ວກໍມັນມີເຂົ້າມາອີກເດ້ ກໍຄືກົດໝາຍສາກົນກໍມີອີກເດີ ຟັງເດີເນາະທຸກຄົນເນາະ. ແຕ່ໃນກົດໝາຍໃນແຕ່ລະປະເທດນະ ສ່ວນຫຼາຍນີ້ມັນກໍຢາກຄ້າຍຄືກັນຫັ້ນແຫຼະ ແຕ່ມັນກໍຊິບໍ່ຄືກັນເບິດດອກເນາະພີ່ນ້ອງ. ເນາະ ຕຸສິດອະທິບາຍປະມານນີ້ເດ້ພີ່ນ້ອງເອີຍເນາະ. ແຕ່ວ່າຕຸສິດບໍ່ໄດ້ໄປ ຄືຕຸສິດເວົ້ານີ້ ບໍ່ໄດ້ໄປສໍ້ໄປຊົນວ່າລາວຊິເປັນຄົນຈັ່ງໃດດອກ ພຽງແຕ່ໜ້າທີ່ຂ້ອຍນັ້ນ ຄືມື້ອື່ນນີ້ຂ້ອຍໄປສົ່ງລາວພີ່ນ້ອງ ຂ້ອຍໄປສົ່ງລາວຮອດເຮືອນຮອດຊານລາວ ລາວກໍໃຊ້ຊີວິດປົກກະຕິຂອງລາວ ຂໍແຕ່ວ່າຢ່າມີຜູ້ໃດມາລຳຄວນເນາະ ຫຼືວ່າມາຈອງເວນຈອງກຳລາວຫັ້ນນະ ເວົ້າງ່າຍໆກໍປ່ອຍໃຫ້ລາວຢູ່ຂອງລາວ ຢູ່ໃຜຢູ່ມັນ ເວົ້າງ່າຍໆຊະເນາະ. ເພາະວ່າຜິດກັນໄປຜິດກັນມາ ມັນກໍເສຍເວລາທຳມາຫາກິນເນາະ ເອົາເວລາທີ່ອັນນັ້ນ ເອົາໄປໃຊ້ຊີວິດໃຫ້ມັນມີອັນປະໂຫຍດດີກວ່າເນາະ. ເພາະວ່າຄືຊື່ດິນກະມັນເປັນຊື່ຂອງລາວ ຄືເຈົ້າຂອງເນາະ ຄືຫຼາຍໆຄົນ ຜູ້ເຮັດເຮືອນໃຫ້ກະເວົ້າແລ້ວເດ້ວ່າ ຄັນລາວຢູ່ ຢູ່ໄດ້ ຂໍແຕ່ຢ່າຂາຍຫັ້ນນະພີ່ນ້ອງເນາະ. ຖ້າວ່າອະນາຄົດລາວຢາກຂາຍບາດນີ້ ຖ້າວ່າອະນາຄົດ ສົມມຸດ ຟັງຄັກໆເດີ ສົມມຸດຖ້າມັນເກີດຂຶ້ນ ຖ້າລາວຢາກຂາຍ ລາວກໍມີສິດຂາຍທີ່ດິນລາວນະ ມີສິດຂາຍເດີພີ່ນ້ອງເດີ ລາວມີສິດຂາຍ ບໍ່ມີໃຜມີສິດຫ້າມລາວດອກ. ແລ້ວກະນອກຈາກວ່າຜູ້ໃດທີ່ເຮັດເຮືອນແດ່ເນາະ ຜູ້ໃດມີສ່ວນແດ່ ຖ້າວ່າຜູ້ໃດທີ່ຫ້າມບໍ່ໃຫ້ຂາຍກະມີແຕ່ມ້າງເອົາເຮືອນ ມ້າງເອົາສ່ວນທີ່ເຮັດ ເວົ້າແບບນີ້ຊະເນາະ ມ້າງເອົາສ່ວນທີ່ເຮັດ. ເປັນຫຍັງຄືວ່າແນວນັ້ນ ຄືມ້າງ ເອົາມ້າງແລ້ວລາວຊິຂາຍດິນລາວເນາະ ເພາະວ່າຜູ້ຊື້ດິນນີ້ບໍ່ໄດ້ຫ້າມວ່າໃຫ້ລາວຂາຍ. ສົມມຸດເດີ ຟັງເດີເນາະ ສົມມຸດ ເຂົ້າໃຈຢູ່ຕິເນາະ ຄຳວ່າສົມມຸດ ຢ້ານວ່າບໍ່ເຂົ້າໃຈພີ່ນ້ອງ. ມັນປະມານນັ້ນທຸກຄົນ ມັນປະມານນັ້ນໃດ໋ ເລື່ອງລາວມັນນະເນາະ. ເພາະວ່າ ແລະຄຳວ່າຊິຍົກເນາະ ຄຳວ່າຊິເອົາຊັບສິນຂອງຄົນອື່ນ ໂດຍທີ່ເຮົາບໍ່ມີສິດ ບໍ່ມີຊື່ ບໍ່ມີຫຍັງໃນຊັບສິນຕົງນັ້ນ ໃນທີ່ດິນຕອນນັ້ນ ໄປໃຫ້ຄົນອື່ນນະ ມັນເຮັດບໍ່ໄດ້ພີ່ນ້ອງ ມັນເຮັດບໍ່ໄດ້ ໃນທາງດ້ານກົດໝາຍມັນເຮັດບໍ່ໄດ້ເດັດຂາດ ມີແຕ່ຊິຖືກຈັບຫັ້ນແຫຼະເນາະ ຖືກຈັບໄດ໋ ໄປເອົາ ເວົ້າງ່າຍໆຄືອັນ ສົມມຸດວ່າ ຂ້ອຍໄປເຫັນຊະອັນ ລົດຈັກຂອງຜູ້ໜຶ່ງ ຢູ່ໃນເຮືອນເຂົາ ເພາະວ່າຍ່າງເຂົ້າໄປ ຍ່າງເຂົ້າໄປ ເພາະວ່າໄປເອົາລົດຈັກ ຊ້ຳວ່າໄປລັກເອົາແລ້ວເນາະ ລັກເອົາລົດຈັກເຂົາແລ້ວໄປໃຫ້ຄົນອື່ນ ຫຼືວ່າເອົາໄປຂາຍ ນັ້ນແຫຼະ ມັນແບບນັ້ນແຫຼະ ອັນນີ້ກໍໄດ້ ມັນບໍ່ແມ່ນຂອງເຮົາພີ່ນ້ອງ ເວົ້າໃຫ້ເຂົ້າໃຈກັນແບບນີ້ຊະເນາະ. ແລ້ວກໍຕໍ່ໃຫ້ລາວ ໂອເຄ ປະຫວັດລາວເປັນຄົນຊົ່ວ ຄົນບໍ່ດີ ຄົນອີ່ຫຍັງຄືເຂົາເວົ້າແຫຼະ ອັນນັ້ນລາວໄປແກ້ໄຂເອງລາວ ມັນສ່ວນຂອງລາວເນາະ. ລາວຊົ່ວ ລາວຊົ່ວ ຈັບລາວເຂົ້າຄຸກ ຈັກປີ 2 ປີ 3 ປີ ປ່ອຍອອກມາ ລາວກໍໄດ້ຢູ່ຄືເກົ່າ ດິນລາວນະ ລາວກໍໄດ້ຢູ່ຄືເກົ່າ ບໍ່ມີໃຜມີສິດດອກ ຂ້ອຍຊິເວົ້າຊີ້ໂລດເນາະ. ຊິໄປຟ້ອງຢູ່ໃສ? ສົມມຸດວ່າໄປຟ້ອງບໍ່ໃຫ້ລາວຢູ່ ຟ້ອງຢູ່ສານໃດກະບໍ່ໄດ້ ເພາະວ່າມັນເປັນຊື່ຂອງລາວ. ຄືຂ້ອຍໄດ້ເຂົ້າໄປລົມກັນກັບຜູ້ຫຼັກຜູ້ໃຫຍ່ກີ້ນີ້ ເພິ່ນວ່າສຸດທ້າຍແລ້ວເນາະ ຖ້າວ່າບ້ານ ສົມມຸດເດີ ອັນນີ້ກໍສົມມຸດ ຖ້າວ່າບ້ານທີ່ລາວຢູ່ນະ ຕັດສິນວ່າບໍ່ໃຫ້ລາວຢູ່ບໍ ແລ້ວກະຊິເອົາດິນເອົາດອນນີ້ມອບໃຫ້ເປັນຂອງບ້ານນີ້ແຮ່ງບໍ່ໄດ້. ມີແຕ່ສານເທົ່ານັ້ນຊິຕັດສິນໄດ້ວ່າ ຕັດສິນເລື່ອງດິນເລື່ອງອັນຫຍັງລາວນະ ສານຢ່າງດຽວ ຕ້ອງຂຶ້ນສານເນາະ ແລະກະຕ້ອງລາວເປັນຄົນເຊັນເດ້ ຍິນຍອມເດ້ ຍົກໃຫ້ ຈັ່ງໄດ້ເດ້. ຖ້າວ່າລາຍເຊັນໂປ້ມືລາວບໍ່ແປະລົງ ລາວບໍ່ເຊັນວ່າລາວຍົກໃຫ້ບ້ານບໍ່ ຫຼືຍົກໃຫ້ໃຜນະ ບໍ່ໄດ້ ບໍ່ໄດ້. ອັນນີ້ເວົ້າເລື່ອງກົດໝາຍເດີພີ່ນ້ອງເດີເນາະ ເພາະວ່າປະເທດລາວນີ້ກໍຢູ່ໃນກົດໝາຍຂອງລາວເນາະ ວ່າຊັ້ນຊະ. ຕໍ່ໃຫ້ເຈົ້າຊິຢູ່ພູຢູ່ຜາກໍຄືເກົ່າ ຄັບສຳມະໂນຄົວມັນຫຍັງກໍຂຶ້ນຢູ່ກັບປະເທດລາວຄືເກົ່ານະພີ່ນ້ອງ ມາກໍອັນເກົ່າຫັ້ນແຫຼ້ວ ເຮັດໄດ້ຊະເນາະ. ຊັ້ນເຈົ້າໜ້າທີ່ຕຳຫຼວດເນາະ ເຈົ້າໜ້າທີ່ຕຳຫຼວດ ຫຼືວ່າເຈົ້າໜ້າທີ່ບ້ານເມືອງ ເພິ່ນເກັ່ງເດ້ ເຈົ້າຮູ້ ຊັ້ນເປັນຫຍັງເພິ່ນຈັ່ງຫານຳຈັບຄົນໄດ້? ຖ້າຜູ້ໃດຜູ້ໜຶ່ງກະທຳຄວາມຜິດ ຕໍ່ໃຫ້ຢູ່ພູຢູ່ຜາເພິ່ນກໍເອົາໄດ້ ເພາະວ່າຂໍ້ມູນນະມັນມີເບິດຢູ່ນຳເພິ່ນນະ ທ້າວ ກ ທ້າວ ຂ ນະ ນັບແຕ່ພໍ່ແຕ່ແມ່ ນັບແຕ່ເຄືອຍາດວົງຕະກູນນະ ເພິ່ນຮູ້ຈັກເບິດ ບໍ່ຕົວະກໍໄດ້ວ່າເປັນຈັ່ງໃດ ຜູ້ໃດຢູ່ໃສເນາະ ຕໍ່ຢູ່ໃສເພິ່ນກໍນຳເອົາໄດ້ ວ່າຊັ້ນຊະ ເພິ່ນກໍສືບເອົາໄດ້ ຈັບມາໄດ້ຄືນເບິດຄືເກົ່າ ພີ່ນ້ອງເອີຍເນາະ. ເອົາ ອັນນີ້ກໍຊິອະທິບາຍອີກເທື່ອໜຶ່ງເນາະ ເພາະວ່າ ໂອ້ຍ ອ່ານເບິ່ງຄອມເມັນກໍຖຽງກັນຫຼາຍ ຖຽງກັນຫຼາຍ ຕຸສິດຖືກດ່າກໍມີ ຫາກບໍ່ໄດ້ອັນນັ້ນດອກ ບໍ່ໄດ້ກັງວົນດອກ ເພາະວ່າຕຸສິດ ໂອ້ຍ ຜ່ານມາເຍອະ ຜ່ານມາຫຼາຍຢູ່ພີ່ນ້ອງ ເລື່ອງວ່າດ່າວ່າຫຍັງນີ້ ອັນທີ່ເຮັດຢູທູບນີ້ ເພາະວ່າຜູ້ບໍ່ມັກເຮົານະ ແນວໃດກໍດ່າເຮົາຢູ່ແລ້ວ ຖ້າວ່າຜູ້ຮັກເຮົານະ ເຮັດແນວໃດກໍຮັກ ຖ້າວ່າຜູ້ຊັງເຮົານະ ແນວໃດກໍດ່າເຮົາຄືເກົ່າຢູ່ວັນຍັງຄ່ຳເນາະ. ບໍ່ເປັນຫຍັງ ບໍ່ຖືສາກັນດອກພີ່ນ້ອງ ເພາະວ່າຕຸສິດຄິດວ່າເຮັດໃນສິ່ງທີ່ຖືກ ເວົ້າໃນສິ່ງທີ່ແມ່ນ ເອົາຄວາມຖືກຕ້ອງເນາະ ເອົາຫຼັກການ ຜູ້ຫຼັກຜູ້ໃຫຍ່ເພິ່ນສອນມາ ເຮົາບໍ່ໄດ້ເວົ້າໂຄມປ່າໂຄມດົງເນາະ ບໍ່ໄດ້ເວົ້າສີ່ເວົ້າຫ້າເວົ້າແປດໄປແບບຕາມ ບໍ່ໄດ້ເວົ້າວ່າຄືຄົນບໍ່ຮູ້ຈັກຫຍັງຫັ້ນນະພີ່ນ້ອງ. ແລ້ວກໍຕຸສິດບໍ່ໄດ້ພ້ອມ ເບີຕຸສິດກໍເວົ້າວ່າເດ້ ບໍ່ໄດ້ພ້ອມຈັກດີ້ ມັນຜິດກໍຈັບມັນໄປ ມັນຊິຍາກໄປສັງເນາະ ຈັບໄປ. ບໍ່ແມ່ນວ່າຂ້ອຍຊິໄປພ້ອມໄປຖຽງວ່າ ອາເບີຍບໍ່ຜິດ ອາເບີຍບໍ່ໄດ້ເຮັດຫຍັງ ບໍ່ໄດ້ແມ່ນໃດ ໜ້າທີ່ຂ້ອຍກໍແຄ່ໄປສົ່ງເອົາຄືນ ແຕ່ວ່າອະທິບາຍເລື່ອງດິນກັບເຮືອນລາວນີ້ ຄັນເປັນຂ້ອຍ ໂອ້ຍ ບໍ່ໄດ້ສູນດອກເຮືອນຂ້ອຍ ດິນຂ້ອຍ ຄັນເປັນຊື່ຂ້ອຍ ມີແຕ່ລະວັງເດ້ ຄັນເຂົ້າມາເຮືອນຂ້ອຍ ສ່ຳນັ້ນແຫຼ້ວ ຂ້ອຍເຕືອນບາດດຽວເທົ່ານັ້ນ ບໍ່ໄດ້ເຕືອນຫຼາຍເທື່ອອີກ ຄັນຂ້ອຍນະ ຊິບອກໃຫ້ ບໍ່ໄດ້ເວົ້າຫຼາຍເທື່ອອີກ ເວົ້າເທື່ອດຽວເທົ່ານັ້ນ ເຕືອນເປັນຄັ້ງສຸດທ້າຍແລ້ວແຫຼະ ຢ່າໃຫ້ມີຄັ້ງທີສອງ ສຳລັບຂ້ອຍດອກວ່າ ເລື່ອງລາວທີ່ມັນເກີດຂຶ້ນນີ້ນາ ແຕ່ຄັນຢາກໃຫ້ດີກໍລົມກັນເນາະ ລົມກັນ ຢາກໃຫ້ຄິດເຫັນຕອນທີ່ວ່າໄດ້ນຳກັນຫັ້ນນະພີ່ນ້ອງ ຕອນທີ່ວ່າ ຕອນອາເບີຍນີ້ຍັງເນື້ອຫອມ ລົມກັນເນາະ ລົມກັນ. ການທີ່ວ່າເຮົາຈະທຳບຸນນີ້ນະ ບຸນທີ່ເຮົາຊິໄດ້ປະເສີດອີ່ຫຼີເດີພີ່ນ້ອງ ຄືການໃຫ້ອະໄພເດ້ ຄືການໃຫ້ອະໄພ ໃຫ້ອະໄພ ແລະ ເຮັດໃນສິ່ງທີ່ມັນຖືກຕ້ອງ ແລ້ວກໍວ່າບໍ່ແມ່ນວ່າຢາກເອົາຊະນະເດ້ພີ່ນ້ອງ ຊະນະໃນສິ່ງທີ່ຜິດນີ້ກໍບາບກຳເດ້ພີ່ນ້ອງເອີຍ ບາບກຳເດ້ ບໍ່ໄດ້ເຫັນໃນຊາດໜ້າເດ້ ຊາດນີ້ໂລດເດ້ເນາະ. ກໍຄືວ່າບຸນອັນໃຫຍ່ຫຼວງຄືການອະໂຫສິກຳ ເຫັນບໍ່ ເປັນຫຍັງເພິ່ນຈະວ່າອະໂຫສິກຳໃຫ້ເດີ ວ່າຜູ້ນັ້ນຜູ້ນີ້ແບບຈາກໄປ ແບບວ່າເປັນຄົນທີ່ເຮົາຄຽດເຮົາຊັງຫັ້ນນະ ແບບວ່າຂໍອະໂຫສິກຳເດີ ອະໂຫສິກຳໃຫ້ກັນແດ່ເນາະ ບໍ່ຈອງເວນຈອງກຳຕໍ່ກັນ ທາງໃຜທາງມັນ ເຫັນບໍ່ ຕ່າງຄົນຕ່າງໄປໃຊ້ຊີວິດທຳມາຫາກິນ ບໍ່ບຽດບຽນເຊິ່ງກັນແລະກັນ ບໍ່ຂ້າສັດຕັດຊີວິດ ເຫັນບໍ່ ເພິ່ນເວົ້າ ເຫັນບໍ່ ພະພຸດທະເຈົ້າເວົ້າ ເຫັນບໍ່ ກໍຄືເຮົາຂ້າສັດຕັດຊີວິດ ກໍໄປບຽດບຽນອີກ ແຕ່ວ່າຄືວ່າແຫຼະ ມະນຸດເນາະ ມັນກໍຕ້ອງມີການກິນຫັ້ນນະພີ່ນ້ອງ ແຕ່ວ່າເພິ່ນວ່າໄປບຽດບຽນຊີວິດມັນກໍບໍ່ດີຫັ້ນນະ ປະມານນັ້ນແຫຼະ ຄືຊິເຂົ້າໃຈເນາະ ແຕ່ວ່າແຫຼະ ຄັນວ່າສຳລັບຜູ້ໃດທີ່ບໍ່ເຂົ້າໃຈກະ ຈັກຊິອະທິບາຍແນວໃດຕໍ່ ບໍ່ເຂົ້າໃຈຕໍ່ໄປ. ຂ້ອຍ ຄືວ່າຂ້ອຍບໍ່ໄດ້ພ້ອມເດີ ອາເບີຍເດີ ຄັນໃນສິ່ງທີ່ລາວເຮັດຜິດ ຢ້ຳອີກເທື່ອໜຶ່ງ ຢາກເອົາຕຳຫຼວດຈັບລາວ ຈັບເລີຍ ຈັບເລີຍ. ຂ້ອຍກໍບໍ່ໄດ້ໄປປະກັນໂຕລາວອອກດອກ ລາວກໍບໍ່ແມ່ນຍາດເຄືອ ຍາດຕິພີ່ນ້ອງຂ້ອຍເນາະ. ແຕ່ຟັງສິ່ງທີ່ຂ້ອຍເວົ້າກໍຄືວ່າ ຖ້າອັນໃດມັນເປັນຊື່ຂອງລາວ ດິນດອນຕອນຫຍ້າບໍ ຫຼືວ່າເຮືອນຊານ ໃນສ່ວນທີ່ມີໃຜມອບໃຫ້ລາວ ແມ່ນບໍ່ມີບຸກຄົນໃດແຕະຕ້ອງໄດ້ ນັບແຕ່ເຈົ້າໜ້າທີ່ ການຈັດຕັ້ງທຸກສິ່ງທຸກຢ່າງ ເຂົ້າໃຈເນາະພີ່ນ້ອງ. ເອົາປະມານນີ້ເດີທຸກຄົນເດີເນາະ ມື້ອື່ນໄປເຈີກັນເນາະ ບໍ່ຮູ້ວ່າຊິເກີດຫຍັງຂຶ້ນ ກະຕຽມໂຕໄວ້ແລ້ວລະເນາະ. ສຳລັບຕຸສິດກະໄດ້ຕຽມໂຕໄວ້ທຸກຮູບແບບ ວ່າຊັ້ນຊະ ທຸກຮູບແບບເນາະ. ປະມານນີ້ເດີພີ່ນ້ອງເດີເນາະ ກະຂອບບຸນຂອບຄຸນເດີທຸກຄົນ ສຳລັບທຸກໆທ່ານທີ່ໃຫ້ກຳລັງໃຈຢູ່ຄຽງຂ້າງ ແລະກະຂອບໃຈທຸກຄອມເມັນ ບໍ່ວ່າຊິແຮງຫຼືຄ່ອຍ ຂອບໃຈເນາະ. ມີແຕ່ວ່າຄອມເມັນໃດທີ່ວ່າມັນຮຸນແຮງ ຖ້າວ່າຂ້ອຍຕອບຄືນກະບໍ່ວ່າກັນເນາະ ບໍ່ວ່າກັນ. ເຮົາກະປ່ຽນກັນຫັ້ນນະ ຄັນວ່າດ່າມາແຮງກະ ເຮົາກະຊິຕອບໃນຄອມເມັນເອົາເນາະ ຊິບໍ່ເວົ້າໃນຄລິບ ຈະຕອບໃນຄອມເມັນເອົາ. ປະມານນີ້ເດີເນາະທຸກຄົນເນາະ ຂໍໃຫ້ຢູ່ດີມີແຮງພີ່ນ້ອງເອີຍ ສຸຂະພາບແຂງແຮງເນາະ. ເອົາ ສະບາຍດີພີ່ນ້ອງ.